ໃນວັນທີ 16 ພະຈິກ 2025 ທີ່ໂຮງແຮມເມືອງແທ່ງ ນະຄອນຫຼວງວຽງຈັນ ໄດ້ມີພິທີເຊັນສັນຍາຮ່ວມມືລະຫວ່າງຄະນະກຳມະການໂອແລມປິກແຫ່ງຊາດລາວ ແລະ ບໍລິສັດຫຸ້ນສ່ວນໂດເນັກກຣຸບ ໃນການສະໜັບສະໜູນຢ່າງເປັນທາງການສຳລັບເຄື່ອງນຸ່ງຊຸດກິລາ ໃຫ້ແກ່ຄະນະນັກກິລາທີມຊາດລາວ ທີ່ເຂົ້າຮ່ວມການແຂ່ງຂັນງານມະຫະກຳກິລາສາກົນ. ໃນການລົງນາມເຊັນສັນຍາການຮ່ວມມືຄັ້ງນີ້ມີສອງວາລະ ລະຫວ່າງເລຂາທິການຄະນະກຳມະການໂອແລມປິກແຫ່ງຊາດລາວ ລົງນາມໂດຍທ່ານ ແສງພອນ ພົນອາມາດ ຮອງປະທານ ແລະ ບໍລິສັດຫຸ້ນສ່ວນໂດເນັກກຣຸບ ລົງນາມໂດຍທ່ານ ຫງວຽນ ວັນ ທາຍ ຜູ້ອຳນວຍການໃຫຍ່ບໍລິສັດຫຸ້ນສ່ວນໂດເນັກກຣຸບ. ຫຼັງຈາກນັ້ນ ທ່ານ ຫງວຽນ ວັນ ທາຍ ກໍໄດ້ສືບຕໍ່ເຊັນສັນຍາກັບທ່ານ ຄຳບິງ ມິດປະສົງ ຜູ້ອຳນວຍການບໍລິສັດ ວີທີສະປອດ ຕົວແທນຈຳໜ່າຍເປັນທາງການຂອງບໍລິສັດໂດເນັກກຣຸບປະຈຳລາວ. ເຂົ້າຮ່ວມເປັນສັກຂີພິຍານມີທ່ານປະລິນຍາເອກ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ສົມພູ ພົງສາ ຮອງປະທານຄະນະກຳມະການໂອແລມປິກແຫ່ງຊາດລາວ, ທ່ານ ຫງວຽນ ຢຽງ ຮວງ ຫວຽດ ຫົວໜ້າກົມໃຫຍ່ກິລາກາຍະກຳ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະບໍລິຫານງານຄະນະກຳມະການໂອແລມປິກແຫ່ງຊາດລາວ, ບັນດາຜູ້ຕາງໜ້າຈາກສະຫະພັນກິລາແຫ່ງຊາດລາວ, ມີນັກກິລາທີມຊາດ ແລະ ສື່ມວນຊົນທຸກສຳນັກເຂົ້າຮ່ວມ. ບໍລິສັດໂດເນັກສະໜັບສະໜູນເຄື່ອງນຸ່ງຊຸດກິລາໃຫ້ແກ່ຄະນະກິລາທີມຊາດລາວ ເພື່ອເຂົ້າຮ່ວມງານແຂ່ງຂັນງານມະຫະກຳກິລາຊີເກມຄັ້ງທີ 33 ທີ່ລາຊະອານາຈັກໄທ, ເປັນເຄື່ອງນຸ່ງທີ່ຖືກອອກແບບເປັນພິເສດຈາກທາງບໍລິສັດໂດເນັກ ໂດຍອອກແບບ ແລະ ຜະລິດສະເພາະໃຫ້ແກ່ຄະນະນັກກິລາທີມຊາດລາວ. ຊຸດດັ່ງກ່າວແມ່ນໄດ້ຮັບແຮງບັນດານໃຈມາຈາກສາມສີຂອງທຸງຊາດລາວ ຄື ສີແດງ, ສີຟ້າ ແລະ ສີຂາວ, ສະແດງເຖິງນ້ຳໃຈນັກກິລາທີ່ເຂັ້ມແຂງ, ຄວາມມຸ່ງມານະ, ຄວາມພາກພູມໃຈຂອງຊາດ ແລະ ຄວາມພະຍາຍາມທີ່ຈະຍາດເອົາໄຊຊະນະຂອງທັບນັກກິລາລາວ. ອອກທາງຂ້າງນັ້ນ ຍັບເຊືອນອອກມານັ້ນ.